ທ່ອງທ່ຽວໄທ ບຸກມ້າງກອງຖ່າຍຊີຣີຈີນເຖື່ອນຢູ່ຊຽງໃໝ່, ກັກຕົວຄົນຈີນແປດຄົນດຳເນີນຄະດີ. ຂ່າວສົດຂອງໄທລາຍງານວັນທີ 8 ພຶດສະພາ 2026 ນີ້ວ່າ ເຈົ້າໜ້າທີ່ຕຳຫຼວດທ່ອງທ່ຽວປະເທດໄທ ໄດ້ບຸກເຂົ້າກວດສອບ ແລະ ມ້າງກອງຖ່າຍຊີຣີຈີນແບບແນວຕັ້ງ ທີ່ລັກລອບຖ່າຍທຳໂດຍຜິດກົດໝາຍ ຢູ່ເຂດອຳເພີຫາງດົງ ຈັງຫວັດຊຽງໃໝ່ ປະເທດໄທ. ສາມາດກັກຕົວທີມງານຊາວຈີນໄດ້ທັງໝົດແປດຄົນ ທີ່ແຝງຕົວມາໃນຮູບແບບນັກທ່ອງທ່ຽວ. ຈາກການກວດສອບພົບວ່າ ທີມງານທັງໝົດແຝງຕົວມາໃນຮູບແບບນັກທ່ອງທ່ຽວ, ບໍ່ມີໃບອະນຸຍາດເຮັດວຽກ ແລະ ບໍ່ມີເອກະສານອະນຸຍາດຖ່າຍທຳຮູບເງົາຕ່າງປະເທດ, ເຊິ່ງຖືວ່າເປັນການລະເມີດພະລາຊະບັນຍັດຮູບເງົາ ແລະ ວິດີທັດ ພ.ສ. 2551 ຂອງໄທ ທີ່ຕ້ອງຜ່ານການກວດສອບເນື້ອຫາກ່ອນການຖ່າຍທຳ ເພື່ອປ້ອງກັນຜົນກະທົບຕໍ່ພາບລັກຂອງປະເທດ. ເບື້ອງຕົ້ນ, ເຈົ້າໜ້າທີ່ໄດ້ກັກຕົວຜູ້ຕ້ອງຫາທັງໝົດດຳເນີນຄະດີໃນຂໍ້ຫາເປັນຄົນຕ່າງດ້າວເຮັດວຽກໂດຍບໍ່ໄດ້ຮັບອະນຸຍາດ. ສ່ວນຄວາມຜິດຖານລັກລອບຖ່າຍທຳຮູບເງົາ ມີໂທດປັບໃໝສູງເຖິງ 1 ລ້ານບາດ, ເຊິ່ງຈະມີການດຳເນີນການຕາມຂັ້ນຕອນຂອງກົດໝາຍຕໍ່ໄປ.